ກໍຄືມ້ວນລະ 900 ເພິ່ນວ່າເນາະ ເພິ່ນລົດແຄ່ 12,000 ກີບ ພີ່ນ້ອງເອີຍ. ທາງວາລະກະຊິໄດ້ຈ່າຍເພິ່ນ 600,000 ຖ້ວນເນາະ ພີ່ນ້ອງເອີຍ. ນີ້ 600,000 ຖ້ວນ. ເອົາ ເຈົ້ານັບເບິ່ງເດີນີ້ 600,000 ເນາະ. ຫຼຸດ 12,000 ກີບເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000. ໂດຍ ຂອບໃຈເດີ ຂອບໃຈ. ເອົາປະໄວ້ນີ້ກ່ອນໄດ້ບໍ່? ດຽວເຮົາຊິໄປເດີນຕະຫຼາດແປັບໜຶ່ງ. ໄດ້ ນ້ອງເອີຍ. ຫຼັງຈາກອັນນ່າ ໄດ້ມາມອບແລ້ວພີ່ນ້ອງເນາະ ທາງວາລະກະຊິໃຫ້ ມອບໃຫ້ແມ່ເນາະ ຊື້ມາແລ້ວເນາະ ກະຊິໃຫ້ແມ່ຂອບບຸນຂອບຄຸນເອື້ອຍອ້າຍເດີ ຢູ່ທາງອາເມລິກາ ທີ່ວ່າເພິ່ນຊ່ອຍເຈົ້າ ທາງອັນຂູດຕາ ພາເຈົ້າໄປປົວຕາ ແລ້ວກະ ໂດຍ ເພິ່ນກະຊື້ອັນນີ້ໃຫ້ນຳເນາະ. ໂດຍ ເອົາ ຊື້ສາດນ້ຳມັນນີ້ແຫຼະເດີໃຫ້. ໂອເຄພີ່ນ້ອງເອີຍເນາະ ຫຼັງຈາກທີ່ມອບອັນເຊື້ອນ້ຳມັນໃຫ້ທາງສ່ວນຂອງອ້າຍຈາກອັນທາງອາເມລິກາກັບເອື້ອຍເພິ່ນເນາະ ແລະ ວາລະກະມີເງິນອັນປີໃໝ່ ອັນທາງອັນເອື້ອຍຈັນອີກເດີ ເອື້ອຍຈັນຈາກຮົງກົງເດີ. ໂດຍ ເພິ່ນເຫັນເຈົ້າເຈັບຕາ ເພິ່ນວ່າຝາກມາໃຫ້ແມ່ວາລະ ເພິ່ນວ່າເດີ. ຕູ້ USA ເພິ່ນກະຝາກມາໃຫ້ເຈົ້າຊື້ຢູ່ຊື້ກິນເດີ. ໂດຍ ເອົາ ກໍຂໍໃຫ້ອັນ ຂໍໃຫ້ເພິ່ນເຈົ້າ ສຸຂະພາບແຂງແຮງເດີ. ໂດຍ ໃຫ້ເພິ່ນຢູ່ດີມີແຮງ ຫາຍເຈັບຫາຍໄຂ້ຫາຍພະຍາດໂລຄາ ເຈັບໃນເດີນນອກ ເຈັບນອກເດີນໜີເດີ. ໃຫ້ມີແຕ່ຄວາມສຸກຄວາມຈະເລີນ ປີໃໝ່ປີເມືອນ ໃຫ້ຢູ່ດີມີສຸກ ໃຫ້ປະກຸ້ມຊຸ່ມເຢັນ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕໍ່ໜ້າໄປໃຫ້ໄດ້ 100 ປີພຸ້ນ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ບ່າວຫຼ້າມາເນາະ ແຕ່ອັນບ່ອນເຮັດວຽກເນາະ ຫຼືວ່າມາແຕ່ຊື້ອັນນ່າ ເຂົ້າຂອງອັນໄປໃຫ້ທາງອັນຄອບຄົວອັນນ້ອງໄກ່ທອງ ບ່າວຫຼ້າກະເດີນທາງມາຮອດເຮືອນ ແລ້ວກະຊິມາຮັບເອົາແມ່ໄປຊື້ເຊື້ອນ້ຳມັນເນາະ. ຫຼັງຈາກທີ່ອັນນ່າ ຜູ້ໃຫຍ່ເພິ່ນກະບອກເນາະ ທາງເອື້ອຍອ້າຍຈາກທາງອາເມລິກາພຸ້ນແຫຼະ ພີ່ນ້ອງເອີຍ. ອັນເພິ່ນກະມອບເສື້ອໃຫ້ ເພິ່ນວ່າໃຫ້ໄປເລືອກອັນນ່າ ເອົາມາໃຫ້ແມ່ ກະຊິໃຫ້ແມ່ໄປເລືອກເບິ່ງເນາະ. ສະບາຍດີແມ່. ສະບາຍດີ. ໂດຍ ທາງອັນເອື້ອຍອ້າຍຜູ້ທີ່ຊ່ອຍເຫຼືອເຈົ້າເຮັດຕາຫັ້ນເດີ ໂດຍ ເພິ່ນຊິຊື້ເສື້ອນ້ຳມັນໃຫ້ເຈົ້າໜຶ່ງຜືນເນາະ. ມັນກະຊິຖືກປະມານ 500,000 ຫຼື 600,000 ນີ້ແຫຼະເນາະ. ເສື້ອໃຫຍ່ນະ ເສື້ອນ້ຳມັນ ເສື້ອນ້ຳມັນ ສາດນ້ຳມັນຫັ້ນນະ ເອົາມາປູເຮືອນເຮົານີ້. ຮູ້ຢູ່ບໍ່ສາດນ້ຳມັນ? ຮູ້. ສາດເຫຼື້ອມໆຫັ້ນເດ້. ບໍ່ຮູ້ເລີຍເນາະ. ຈັກແລ້ວກໍບໍ່ເຂົ້າໃຈ. ໂດຍ ກະສະບາຍດີເພິ່ນ. ສະບາຍດີ. ສະບາຍດີປີໃໝ່ເນາະ. ສະບາຍດີປີໃໝ່. ເປັນຈັ່ງໃດ ດີໃຈເນາະ? ດີໃຈຫຼາຍ. ຊິໄດ້ພາໄປເດີບັດນີ້. ໂດຍ ໄປເລືອກແລ້ວກະອັນນ່າ ໄປເລືອກເອົາຢູ່ຕະຫຼາດເນາະ ແລ້ວກະເອົາມາອັນນ່າ ເອົາມາໃຫ້ທາງແມ່ຢູ່ເຮືອນເນາະ ໃຫ້ເພິ່ນປູເບິ່ງ ພີ່ນ້ອງເອີຍ ວ່າຈະເປັນຈັ່ງໃດ. ແຕ່ວ່າບໍ່ທັນໄດ້ປູດອກ ເພິ່ນຍັງເຈັບຕາ ຊິໃຫ້ລູກຫຼານເພິ່ນປູເນາະ. ເຮົາຈະພາເພິ່ນໄປຊື້ກ່ອນເນາະ ໄປ. ໂດຍ ເພາະວ່າທາງວາລາກະໄດ້ຊື້ອັນ ເປັນຕາມຈຸດປະສົງຂອງເພິ່ນແຫຼະ. ອັນມື້ເຊົ້ານີ້ກະເອົາໄປໃຫ້ທາງແມ່ນ້ອງໄກ່ທອງເນາະ ເປັນສາດ ເປັນໝອນ ເປັນມຸ້ງ ພີ່ນ້ອງເອີຍ ແລ້ວກະເປັນອັນນ່າ ເສື້ອນອນເນາະ. ວາລາກະຊື້ຄົບຕາມຈຳນວນເພິ່ນບອກແລ້ວ ແລ້ວກະຍັງຂາດຢູ່ເສື້ອນ້ຳມັນອັນນ່າ ສອງອັນ ສອງມ້ວນ ພີ່ນ້ອງເອີຍ ຢູ່ທາງອັນເຮືອນນ້ອງໄກ່ທອງ ແລ້ວກະມ້ວນທີສາມກະຊື້ໃຫ້ແມ່ມ້ວນໜຶ່ງ ເພິ່ນບອກເນາະ. ກະເປັນຈຸດປະສົງຂອງອັນທາງຜູ້ໃຫຍ່ເນາະ. ທາງວາລາກະຊິໄດ້ພາແມ່ໄປຊື້ ແລະ ໄປເລືອກເອົາເນາະ ຕາມໃຈເພິ່ນ. ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງ ຢູ່ຕະຫຼາດເນາະ. ໂອເຄ ພີ່ນ້ອງເອີຍ ພີ່ນ້ອງພຸ້ນ ເພິ່ນກະດີໃຈແຮງ ນຳໜ້າໄປຢູ່ພຸ້ນເນາະ ພີ່ນ້ອງເນາະ. ເອົ້າ ວາລາກະຊິໄດ້ອັນນ່າ ພາທຸກຄົນໄປເບິ່ງກ່ອນເນາະ ວ່າເສື້ອນ້ຳມັນມັນຊິລາຄາເທົ່າໃດ ພີ່ນ້ອງເອີຍ. ໂອເຄ ໄປຮັບຊົມນຳກັນເລີຍ ພີ່ນ້ອງ. ອັນນີ້ກະເປັນຕະຫຼາດ ພີ່ນ້ອງເອີຍ. ຕະຫຼາດແກ້ງກອກ ພີ່ນ້ອງ. ພຸ້ນເພິ່ນຍ່າງຫາແລ້ວພີ່ນ້ອງ. ເອົາມາສາມໄມ້ ມັນອອກໃໝ່ ຕາຄາໂລບໍ່. ດຳຂາວ. ເທົ່າໃດນີ້ຫະ? 950 ເອົາສ່ຳທ່ານໝໍເພິ່ນໃຫ້ 900. ເວົ້າເປັນເງິນກີບເບິ່ງດູຫາ. ໄມ້ ຊິເອົາໄມ້ໜຶ່ງນີ້ແຫຼະ ໄມ້ໂຕນີ້ແຫຼະ. ໄມ້ໜຶ່ງເອົາໂລດ ເອົາແຕ່ 900 ໄປ. ເວົ້າເປັນເງິນກີບດູ. ມັນງາມ 210,000 ເອົາສອງໄປ. ໂອ້ຍ ແພງໂພດເດເນາະ ດົນໆຈັ່ງເຂົ້າຕະຫຼາດ. ເຈົ້າໃຫ້ເທົ່າໃດຊະເອື້ອຍຊະ? ເອົາສອງຖ້ວນໄປ. ຮະ? ເອົາສອງຖ້ວນໄປ 200,000 ຖ້ວນໄປ ເຂົາແຖມສອງໄມ້ແມັດໄດ້ອັນນີ້. ບໍ່ ອັນນີ້ຮະ ລາຄາລວມເບິດແລ້ວບໍ່ນີ້? 200,000 ໜຶ່ງ. ແມ່ນບໍ່? ຢຸດ ເອົາໂຕນີ້ແຫຼະ ເອົາໂຕນີ້ ເອົາ ເອົາໂຕນີ້ ເຈົ້າຊິຫຼຸດໃຫ້ເຈົ້າ ເອົາ 800 ບໍ່ ພໍດີໂລດ ຄັນເວົ້າຢູ່ພໍດີ. ຮະ? ອັນນີ້ 612,000 ຄຳວ່າເອົານະ 612,000. ເອີ ເອົາແຕ່ 600,000 ແລ້ວເຮົາຊິຫຼຸດໂຕນີ້ໃຫ້ເຈົ້າ. ເອົາ ເພາະວ່າອັນນີ້ໃຫ້ເຈົ້າ ມ້ວນລະ 600,000 ພີ່ນ້ອງ. ເອົ້າ ມັນມີ 32 600,000 ເນາະ. ຈະໃສ່ໝາກສີແດງ ພໍດີ 900 ເຕັມເລີຍພີ່ນ້ອງເອີຍ. ໂຕນີ້ແດງຊ້ຳ ໂຕນີ້ແດງແຈດ. ໂອເຄ ແຕ່ວ່າຫຼ້າຊິຈ່າຍເງິນໃຫ້ເພິ່ນ ທາງແມ່ເພິ່ນກະເລືອກຜ້າຫົ່ມເອງເນາະ ເພິ່ນຊິຈ່າຍເອງ ເພິ່ນວ່າ ເພິ່ນຢາກໄດ້ຜ້າຫົ່ມ. ອ້າວ ມັນນຸ່ມໆ ອັນນີ້ບໍ່? ອັນນີ້ 300,000 ຫຼຸດໃຫ້ເຈົ້າ 250,000. ບໍ່ 200,000. ອ້າວ ຊື້ 250,000 ເລີຍໄດ້. ບໍ່ 200,000. ເອົາ 240,000 ໄປ. ໂອ້ຍ ຊື້ອັນນັ້ນກໍ ຕໍ່ແລ້ວບາດນີ້ຄຸນແມ່. ເບິ່ງລາຍຕົວໃດງາມກວ່າກັນ. ຕໍ່ແລ້ວບາດນີ້. ຊື້ຫາ 240,000 ເຮົາເອົາບິນໃຫ້ເຈົ້າເບິ່ງ. ໂອ້ ອັນນີ້ເປັນຜ້າປູນອນບໍ່? ປູນອນ. ໂອ້ ບາງຄົນກໍຕູ້ເລີຍ ງາມຫຼາຍຕົວນີ້ ຈັກເດ້ ອຸ່ນ ນຸ້ມໆ ເນາະ ເນາະ. ອາດຈະຢາກໄດ້ບັກໃຫຍ່ພັດ 500,000. ພີ່ນ້ອງເອີຍ 6 ຟຸດໄດ໋. ເຮົາຊິເອົານຳເຈົ້າແຕ່ອັນນັ້ນໄປ. ບໍ່ ຂ້ອຍ 200,000 ຂ້ອຍຊື້ນຳເຈົ້າຫຼາຍແລ້ວ. ທາງມາລາກໍຊິໄດ້ຊື້ໃຫ້ເພິ່ນ ພີ່ນ້ອງເນາະ. ໂອ້ຍ ມີເງິນບໍ່ລະແມ່? ຕື່ມໃຫ້ລາວແດ່ ອັນນັ້ນ. ຊິຕື່ມໃຫ້ເດີ. ຕື່ມ ເພາະວ່າເອົາທຶນໄປ. ລາວມີ 200,000 ເຈົ້າກໍຕື່ມໃຫ້ ເອົາ 240,000 ເຮົາຊື້. ບໍ່ ບໍ່ ໃຫ້ 240,000 ບໍ່ເອົາ ຂ້ອຍຫຼຸດ ບໍ່ເອົາ. 250,000 ບໍ່? 200,000 ຍັງວ່າ. ງູພັນລຸບມາເດ້. ບໍ່ຫຼຸບດອກ ຊື້ຊ່ອຍຍັງຊິຫຼຸບ. ເອົາ 220,000 ໄປ ເອົາ. ເອົາ 220,000 ທາງວາລາກໍຊິຈ່າຍໃຫ້ເພິ່ນ ເບິ່ງສີ ແມ່ນເນາະ. ມັກໂຕນີ້ບໍ່? ຕໍ່ກັນໄປຕໍ່ກັນມາທາງຄຸນແມ່ເພິ່ນ ຕໍ່ໄດ້ເທົ່າໃດ? ໄດ້ 220,000 ເນາະ. ໃຫ້ 200,000 ເຈົ້າບັດໃຫ້ 220,000. ບໍ່ແລ້ວ ມັນຫຼຸບ ບັດນີ້ເຈົ້າໃຫ້ໂຕສາດ. ອັນນີ້ສະເພາະອັນນະ ສະເພາະຂອງລາວ. ອັນນີ້ເສື້ອ ອັນນີ້ຂອງເພິ່ນເນາະພີ່ນ້ອງ. ອັນນີ້ກະວາລາກະໃຊ້ເງິນຕ່າງຫາກ ໃຊ້ເງິນຂອງວາລາເນາະ. ແຕ່ວ່ານີ້ໃນສ່ວນຂອງຜູ້ໃຫຍ່ກະຊິໄດ້ຊື້ອັນນະ ໂຕນີ້ກະມັນ 600,000 ເທົ່າໃດນີ້? 600,000 ເຕັມ. ເຮົາເອົາແຕ່ 600,000 ເຕັມ. ບາດນີ້ພີ່ນ້ອງເອີຍ ເອີ ລູກສົມມາເດ້ ຊິໄດ້ຊື້ອັນໂຕນີ້ພີ່ນ້ອງເອີຍ 600,000 ເຕັມ ໃນສ່ວນຂອງເງິນທາງອ້າຍເອື້ອຍເພິ່ນເນາະ. ແລ້ວກະອີກສ່ວນໜຶ່ງທາງວາລາກະຊິໄດ້ຊື້ອີກສອງມ້ວນພີ່ນ້ອງ ສັ່ງທາງລົດໂດຍສານ ແລ້ວກະໃຫ້ເຂົາໄປສົ່ງໃຫ້ ມັນໄກເນາະ. ແລ້ວກະບໍ່ຮູ້ວ່າລາຄາເທົ່າໃດພີ່ນ້ອງເອີຍ ເຮົາກະຊິໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນ ອັນໂຕໃນສ່ວນຂອງທາງນ້ອງໄກ່ທອງເນາະ. ເທົ່າໃດເອົາໃຫ້ລາວແຫຼະ ເອົາໃຫ້ລາວ ພີ່ນ້ອງເອີຍເນາະ ກະຄືມ້ວນລະ 900 ເພິ່ນວ່າເນາະ ເພິ່ນຫຼຸດແຄ່ 12,000 ກີບພີ່ນ້ອງເອີຍ. ທາງວາລາກະຊິໄດ້ຈ່າຍເພິ່ນ 600,000 ຖ້ວນເນາະພີ່ນ້ອງເອີຍ. ນີ້ 600,000 ຖ້ວນ ເອົາ ນັບເບິ່ງເດີນີ້ 600,000 ເນາະ. ຫຼຸດ 12,000 ກີບເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000. ໂດຍ ຂອບໃຈເດີ ຂອບໃຈ. ເອົາປະໄວ້ນີ້ກ່ອນໄດ້ບໍ່? ດຽວເຮົາຊິໄປເດີນຕະຫຼາດແປັບໜຶ່ງເນາະ. ພີ່ນ້ອງເອີຍ ທາງວາລາກະຊິໄດ້ໄປຣີວິວຕະຫຼາດເບິ່ງເລັກໆນ້ອຍໆເນາະ. ຊື້ປາເດີ ປາຊິ ພີ່ນ້ອງເອີຍ ໄປ ຂອບໃຈຫຼາຍໆ ໄປແມ່ ປີໃໝ່ ອາຍຸໝັ້ນຂວັນຍືນແມ່. ໂດຍ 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 ນີ້ພີ່ນ້ອງເອີຍ ເອີ ເພາະວ່າແມ່ລະແມ່ນເລີຍເນາະ. ນີ້ພີ່ນ້ອງເອີຍ ອັນນ່າ ວາລາກະຊິໄປເລາະກ່ອນພີ່ນ້ອງເອີຍ ໄປເລາະເບິ່ງກ່ອນ ເລາະເບິ່ງຂອງຢູ່ຂອງກິນໃຫ້ຄຸນແມ່ກ່ອນ. ເນາະ ແລ້ວກໍຊິໄດ້ມອບເງິນໃຫ້ທາງແມ່ອີກ ຈາກອັນຜູ້ໃຫຍ່ໃຈດີທາງອັນຮົງກົງ ຄືທາງເອື້ອຍຈັນເພິ່ນກໍໃຫ້ມາ 1000 ບາດ ພີ່ນ້ອງເອີຍເນາະ. ກິນຫຍັງວະຍາຍບັດນີ້? ໂດຍ ເຫັນພີ່ນ້ອງເລາະຂາຍປາເລີຍ ຕະຫຼາດກໍໃຫຍ່ໆ ພີ່ນ້ອງເອີຍ. ຮະ? ເຮັດແມ່ດາວ ອັນນັ້ນຫັ້ນນະ. ກະທາງແມ່ເພິ່ນກະຊິຊື້ໝາກໄມ້ເກົ້າຢ່າງບໍ່ແມ່? ໝາກໄມ້ເກົ້າຢ່າງ ເອົາໄປເສີມດວງໃຫ້ທາງອັນແມ່ຕູ້ ແມ່ຕູ້ USA ເນາະ. ຊັ້ນນະກະເອົາຊຸດໜຶ່ງ ຊຸດເທົ່າໃດໂຕນີ້ ໝາກໄມ້ເກົ້າຢ່າງ? 100,000. ອີ່ມແລ້ວ ໝາກໄມ້ເກົ້າຢ່າງ. ອັນນີ້ຄືເສີມດວງປີໃໝ່ແມ່ນບໍ່ແມ່? ເອີ ເສີມດວງປີໃໝ່. ພີ່ນ້ອງເອີຍ ດຽວເນາະ ຮະ 100,000 100,000. ພີ່ນ້ອງເອີຍ ທາງວາລາກະຊິຈ່າຍຄ່າຜົນລະໄມ້. ອັນນີ້ຊິໄປເສີມດວງປີໃໝ່ໃຫ້ທາງແມ່ຕູ້ USA ເພິ່ນວ່າເນາະ. ທີ່ຈິງເພິ່ນກະສົມທົບ ເພິ່ນກະໃຫ້ເຈົ້າຢູ່ 1 ລ້ານເດີ. ກະອັນນີ້ພໍດີຊິເອົາເງິນເພິ່ນແບບອັນມອບໃຫ້. ເອົາ ເອົາແມ່ ເອົາໃຫ້ເພິ່ນ. ນະ ເອົາມາຊິ ເອົາເດີ. ໂອ້ຍ ແມ່ຕື່ມໝາກອັນນີ້ໃຫ້ ເພິ່ນຕື່ມໃຫ້. ເອົາ ໂອເຄ ພີ່ນ້ອງເອີຍ ເຮົາຊື້ໝາກໄມ້ເສີມດວງແລ້ວ ແລ້ວກະເຮົາຊິຖື ກະຊິໄດ້ເອົາສາດເມືອປູເມືອຫຍັງກ່ອນ ພີ່ນ້ອງເອີຍ ທົດລອງກ່ອນເນາະ. ຊິມາທົດລອງປູສາດກ່ອນເນາະ ແລ້ວກະຊິໃຫ້ທາງແມ່ຂອບບຸນຂອບຄຸນ. ໂອ້ ເພິ່ນກະສົ່ງຄືນ ຂອບໃຈເດີ. ໂດຍ ຂອບໃຈຫຼາຍ ຂອບໃຈຄືກັນ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ມາອຸດໜູນຊ່ອຍ ບໍ່ປະບໍ່ຖິ້ມ ເນາະ. ກະມີແຕ່ວ່າຊິໄດ້ອັນ ເມືອປູ ເມືອເອົາສາດເມືອໄວ້ຢູ່ເຮືອນ ແລ້ວຈະໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ໂດຍ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ເນາະ ຢູ່ເຮືອນ ພີ່ນ້ອງເອີຍ ບາດນີ້ກໍໄດ້. ໂອເຄ ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດເຮືອນແລ້ວ ພີ່ນ້ອງ ຫຼັງຈາກຊື້ເຂົ້າຂອງເນາະ ໃຫ້ທາງແມ່ເພິ່ນ ແລ້ວກະຊື້ສາດມ້ວນໜຶ່ງຕາມຈຸດປະສົງຂອງທາງຜູ້ໃຫຍ່ເນາະ ພີ່ນ້ອງ. ນີ້ ວາລາກໍເອົາສີນີ້ເນາະ 600,000 ພີ່ນ້ອງເອີຍ 600,000 ເນາະ. ເອົາ ຈະໄດ້ແບກຂຶ້ນໄປສົ່ງເພິ່ນ ພີ່ນ້ອງເອີຍ. ເອົາ ນີ້ ໂອ້ ໜັກເຕີບ ພີ່ນ້ອງເອີຍ. ຕີເປັນເງິນກໍ 900 ບາດ ຕີເປັນເງິນໄທ ພີ່ນ້ອງເອີຍ. ເພິ່ນກໍຫຼຸດແຄ່ 10,000 12,000 ກີບ ພີ່ນ້ອງ. ນີ້ ເຮືອນຊານແມ່. ອໍ ເຂົ້າມາຮອດເຮືອນແລ້ວ. ເອົ້າ ພຸ້ນ ເພິ່ນຢູ່ໃນຫ້ອງທຳເພິ່ນ ໂຫ ພີ່ນ້ອງເອີຍ. ອຸ້ຍ ໂອ້ ໜັກເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຫຼັງຈາກອັນນ່າ ອັນໄດ້ມາມອບແລ້ວ ພີ່ນ້ອງເນາະ ທາງວາລາກະຊິໃຫ້ ມອບໃຫ້ແມ່ເນາະ ຊື້ມາແລ້ວເນາະ ກະຊິໃຫ້ແມ່ຂອບບຸນຂອບຄຸນເອື້ອຍອ້າຍເດີ ຢູ່ທາງອາເມລິກາ ທີ່ວ່າເພິ່ນຊ່ອຍເຈົ້າ ທາງອັນຂູດຕາ ພາເຈົ້າໄປປົວຕາ ແລ້ວກະ ໂດຍ ເພິ່ນກະຊື້ອັນນີ້ໃຫ້ນຳເນາະ. ໂດຍ ເອົາ ຊື້ສາດນ້ຳມັນນີ້ແຫຼະເດີໃຫ້. ໂດຍ ເອົາ ຂອບຄຸນ ຂອບຄຸນເດີ ຜູ້ຊິຊ່ອຍຫູຊ່ອຍຕາຜູ້ຂ້າ ໃຫ້ເພິ່ນຊິແຕ່ງຕາໃສຄືຜູ້ຂ້ານີ້ເດີ ເນາະ. ໃຫ້ເພິ່ນຫາຍເຈັບຫາຍໄຂ້ຫາຍພະຍາດໂລຄາ ນອນຫຼັບໃຫ້ເພິ່ນໄດ້ເງິນໝື່ນ ນອນຕື່ນໃຫ້ເພິ່ນໄດ້ເງິນແສນ ແບມືມາໄດ້ແກ້ວມະນີ ໂທດ ໂທດຢ່າມາພານ ມານຢ່າມາບຽດ ຄວາມຂີ້ຫຽດເລັດຮ້າຍໜີເວັ້ນຫຼີກໄກເຈົ້າເດີ ໃຫ້ມີແຕ່ຄວາມສຸກ ຄວາມຈະເລີນເຂັ້ມແຂງເດີ ໃນເທດ ໃນ ໃຫ້ໄດ້ 100 ປີເດີ ເນື່ອງໃນອັນວັນປີໃໝ່ ວັນປີໃໝ່ເດີ ສຸຂະພາບເຂັ້ມແຂງເດີ ສາທຸ ສາທຸ. ເອົາ ໂອເຄເນາະ. ອ່ະ ໂອເຄ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນທາງອັນເອື້ອຍອ້າຍເດີ ທາງອັນອາເມລິກາເນາະ ທາງວາລາກະຂອບບຸນຂອບຄຸນຫຼາຍເນາະ ຂອບບຸນຂອບຄຸນແທນແມ່ເນາະ. ຕາກະແຈ້ງ ຕາກະໃສແລ້ວເນາະ. ຕາກະຍັງເບື້ອງໜຶ່ງນັ້ນແຫຼະ ໂດຍ ຍັງບໍ່ໄດ້ ຍັງ ພີ່ນ້ອງເອີຍເນາະ ຫຼັງຈາກທີ່ເພິ່ນຊ່ອຍຫູຊ່ອຍຕາທາງແມ່ວາລະແລ້ວເນາະ ແລະເພິ່ນກະມອບອັນນ່າຂອງຂວັນປີໃໝ່ໃຫ້ເຈົ້າເດີ ເພິ່ນວ່າເດີ ໂຕນີ້ເດີ ໂດຍ ໂດຍ ເນາະ. ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນທາງເອື້ອຍອ້າຍເນາະ ກະຂໍໃຫ້ເອື້ອຍອ້າຍຢູ່ທາງອາເມລິກາເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ເນື່ອງໃນເທດສະການປີໃໝ່ ກໍຂໍໃຫ້ອ້າຍມີແຕ່ສິ່ງໃໝ່ໆເນາະ ເຂົ້າມາໃນຊີວິດເນາະ ປາສະຈາກໂລກໄພໄຂ້ເຈັບເນາະ ທັງຫຼາຍທັງປວງເນາະ. ຂໍໃຫ້ອ້າຍຈະເລີນຮຸ່ງເຮືອງເນາະ ຄືອັນແສງຕາແມ່ວາລະ ພີ່ນ້ອງ ໃຫ້ຫູແຈ້ງຕາໃສເນາະ ບໍ່ໃຫ້ເຈັບ ບໍ່ໃຫ້ປວດບ່ອນໃດເນາະ ຄືທາງເອື້ອຍເພິ່ນເຈັບກະເນາະ ປວດໃນແຂນກະຂໍໃຫ້ຫາຍ ຫາຍເຈັບຫາຍໄຂ້ເດີ ຫາຍ ໂດຍ ຈາກໂລກໄພໄຂ້ເຈັບເນາະ. ເອົ້າ ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນອ້າຍເອີຍ ຂໍໃຫ້ຈະເລີນໃນໜ້າທີ່ການງານ ຈະເລີນຮຸ່ງເຮືອງເນາະ ຕອນນີ້ຕໍ່ໄປກະໄດ້ເນາະ ປີໃໝ່ແລ້ວກະມີແຕ່ຄວາມສຸກຄວາມຈະເລີນ. ເອົ້າ ໂອເຄ ພີ່ນ້ອງເອີຍ ກະຊິໄດ້ ຂອບຄຸນ ຂອບຄຸນຫຼາຍ ໆ ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ອັນຫຼັງຈາກທີ່ມອບອັນເຊື້ອນ້ຳມັນໃຫ້ທາງສ່ວນຂອງອ້າຍຈາກອັນທາງອາເມລິກາກັບເອື້ອຍເພິ່ນເນາະ ແລະວາລະກະມີເງິນອັນປີໃໝ່ ອັນທາງອັນເອື້ອຍຈັນອີກເດີ ເອື້ອຍຈັນຈາກຮົງກົງເດີ. ໂດຍ ເພິ່ນເຫັນເຈົ້າເຈັບຕາ ເພິ່ນວ່າຝາກມາໃຫ້ແມ່ວາລະ ເພິ່ນວ່າເດີ ໂດຍ ຝາກມາໃຫ້ຢູ່ໃຫ້ກິນ ກໍພໍດີເປັນເງິນ 1000 ບາດເດີແມ່. ໂດຍ ດີມີແຮງເດີ ເອື້ອຍຈັນເດີ ຫາຍພະຍາດໂລຄາ ໂດຍ ເຈັບໃນດອນນອກ ເຈັບນອກດອນໃນ ມີແຕ່ຄວາມສຸກຄວາມຈະເລີນ ໃນປີໃໝ່ນີ້ ເຈັບຢ່າໄດ້ໄຂ້ຢ່າມີ ໃຫ້ເລີຍຫາຍໄປນຳປີເກົ່າ ປີໃໝ່ມາແລ້ວໃຫ້ຍືນ ໃຫ້ເຈົ້າອາຍຸຂວັນຍືນ ອາຍຸ 100 ປີພຸ້ນເດີ. ສາທຸ ທາງອັນເອື້ອຍຈັນເນາະ ຈາກຮົງກົງ ເອົານີ້ເງິນ 1000 ບາດເດີ ເພິ່ນໃຫ້ ຂອບໃຈເດີ ຂອບຄຸນ ຂອບຄຸນ ໂດຍ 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 ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລະກະຕ້ອງຂອບບຸນຂອບຄຸນຜູ້ໃຫຍ່ ອັນມີທັງເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ຫຼາຍໆທ່ານເນາະ ພີ່ນ້ອງທີ່ຊ່ວຍເຫຼືອມາທາງອັນແມ່ວາລະເນາະ ແລະກະອັນນີ້ກະໃນສ່ວນຂອງເອື້ອຍຈັນເນາະ ພີ່ນ້ອງເນາະ ກະມີຜູ້ໃຫຍ່ທັງສາມທ່ານເນາະ ພີ່ນ້ອງເນາະ ກະຄືທາງອັນແມ່ຕູ້ອີກແດ່ເດີ ແມ່ຕູ້ກະອັນລ້ານໜຶ່ງເດີ ແມ່ຕູ້ກະຊິໃຫ້ ເພິ່ນກະຝາກມາໃຫ້ອີກລ້ານໜຶ່ງເນາະ. ຕູ້ USA ເພິ່ນກະຝາກມາໃຫ້ເຈົ້າຊື້ຢູ່ຊື້ກິນເດີ. ໂດຍ ເອົາ ກໍຂໍໃຫ້ອັນເຈົ້າ ຂໍໃຫ້ເພິ່ນສຸຂະພາບແຂງແຮງເດີ ໂດຍ ໃຫ້ເພິ່ນຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ເຈັບໃນດອນນອກ ເຈັບນອກດອນໃນເດີ ໃຫ້ມີແຕ່ຄວາມສຸກຄວາມຈະເລີນ ປີໃໝ່ປີເໝືອນ ໃຫ້ຢູ່ດີມີສຸກ ໃຫ້ປະກຸ້ມຊຸ່ມເຢັນ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕໍ່ໜ້າໄປໃຫ້ໄດ້ 100 ປີພຸ້ນ. ໂດຍ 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 ເອົ້າ ຂອບຄຸນ ຂອບຄຸນເດີ ຂອບຄຸນແມ່ຕູ້ USA ເນາະ ຂອບຄຸນເດີ ກໍຄືຜູ້ໃຫຍ່ໃຈດີທັງສາມທ່ານ ພີ່ນ້ອງເອີຍ ທາງວາລະກໍເຮັດຄລິບລວມໃນມື້ນີ້ເນາະ ເພາະວ່າວາລະອັນມອບເງິນໃຫ້ແມ່ແລ້ວ ແລ້ວກະອັນຊິໄດ້ອັນກັບຂຶ້ນໄປອັນທາງອັນນັ້ນຕໍ່ອີກ ພີ່ນ້ອງເອີຍເນາະ ໄປທາງອັນ ໄປເບິ່ງວ່າຊິໄປຂຶ້ນເຮືອນນັ້ນໃຫ້ເຂົາ ກໍມັນກໍບໍ່ທັນ ພີ່ນ້ອງເອີຍ ກໍຊິໄປຕິດຕາມເບິ່ງທາງຄອບຄົວ ອັນນ່າ ທາງອັນນ້ອງ ອັນນ່າ ລິນດາ ກັນຍາຕໍ່ອີກ ພີ່ນ້ອງເອີຍເນາະ. ກັນຈັ່ງຊີ້ແຫຼະ ພີ່ນ້ອງເອີຍ ສູ້ໄປ ພີ່ນ້ອງເອີຍ ສູ້ເພື່ອຢາກຊ່ວຍເຫຼືອເຂົາ ແລະ ຢາກຊ່ວຍເຫຼືອຄອບຄົວຄົນທຸກຍາກຫັ້ນແຫຼະ ພີ່ນ້ອງເນາະ. ກະທັງອັນແມ່ນ້ອງໄກ່ທອງກະຊິຂຶ້ນເຮືອນມື້ອື່ນເນາະ ພີ່ນ້ອງເອີຍ. ທາງວາລະກະນີ້ແຫຼະ ກະໄດ້ອັນນ່າ ມາມອບເງິນໃນສ່ວນຜູ້ໃຫຍ່ເພິ່ນມອບໃຫ້ແມ່ກະເນາະ ເພິ່ນວ່າເປັນຂອງຂວັນປີໃໝ່ເນາະ ທາງເຈົ້າກະເດີແມ່ເດີ. ຂອບຄຸນ ຂອບຄຸນເດີ ຂອບຄຸນຫຼາຍໆ. ໂອເຄ ອັນນີ້ກະທາງແມ່ຕູ້ USA ເດີ 1 ລ້ານ 1 ເດີ 1 ລ້ານກີບ. ໃຫ້ເພິ່ນຢູ່ດີມີແຮງເດີ ຫາຍພະຍາດໂລຄາ ເຈັບໃນດອນນອກ ເຈັບນອກດອນໃນ ມີແຕ່ຄວາມສຸກຄວາມຈະເລີນເດີ ໃຫ້ໄດ້ 100 ປີພຸ້ນ. ສາທຸ ສາທຸ ສາທຸ. ໂອເຄ ພີ່ນ້ອງເອີຍ ສຸກ ໂດຍ ໂດຍ ເອົ້າ ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນຜູ້ໃຫຍ່ເນາະ ທັງສາມທ່ານເນາະ ມີທັງເອື້ອຍອ້າຍຈາກທາງອັນອາເມລິກາ ແລ້ວກະເອື້ອຍຈັນຈາກຮົງກົງກະ 1000 ບາດເນາະ. ເອື້ອຍອ້າຍອັນຈາກອາເມລິກາກໍຊື້ອັນນີ້ໃຫ້ກໍ 900 ບາດເນາະ ແລະກະແມ່ຕູ້ເພິ່ນກໍຊ່ອຍຢູ່ 1 ລ້ານກີບເນາະ ຊ່ອຍທາງຄອບຄົວອັນນ່າ ບ່າວຫຼ້າເນາະ ກໍຄືທາງແມ່ບ່າວຫຼ້ານີ້ແຫຼະພີ່ນ້ອງເນາະ. ເພິ່ນກໍໄດ້ຮັບເປັນທີ່ຮຽບຮ້ອຍເດີແມ່ເດີ ຜູ້ໃຫຍ່ໃຈດີທັງສາມທ່ານເນາະ. ເຫັນຄລິບແລ້ວທາງບ່າວຫຼ້າກໍສາທຸ ຂອບຄຸນຫຼາຍໆ ຂອບຄຸນຫຼາຍໆເດີ ໂດຍ ໝັ້ນຍືນ ໝັ້ນຍືນ ໂດຍ ເນາະ ທາງອັນນ່າ ບ່າວຫຼ້າກໍດີໃຈຫຼາຍ. ເປັນຈັ່ງໃດ ດີໃຈຢູ່ບໍ່ແມ່? ດີໃຈ ດີໃຈຢູ່ເນາະ ດີໃຈ ມັນແຈ້ງສະຫວ່າງ ທາງຕາກໍໄດ້ເນາະ ມອງເຫັນຊັດເຈນເນາະ ເຫຼືອແຕ່ຂ້າງໜຶ່ງເນາະ ຂ້າງໜຶ່ງບໍ່ຊັດເຈນປານໃດ ບໍ່ໄດ້ໃສ່ເລນ ບໍ່ໄດ້ໃສ່ເລນເນາະ. ທາງອັນມື້ນັ້ນກະ ອັນນ່າ ໝໍເພິ່ນບໍ່ໃຫ້ໃສ່ເນາະ ເພິ່ນວ່າຜ່າຕັດແລ້ວກະຢ້ານມັນອັກເສບຫຍັງໃນຕາແມ່ນບໍ່? ຖ້າວ່າດີຂຶ້ນ ຫຼືໄລຍະເດືອນໜຶ່ງ ເພິ່ນວ່າຈັ່ງຄ່ອຍມາໃສ່ 3 ເດືອນບໍ? 3 ເດືອນ 3 ເດືອນຈັ່ງມາໃສ່ເນາະ 3 ເດືອນຈັ່ງໃສ່ ໂດຍ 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 ເປັນເລືອດ ຢ້ານມັນອັນລວມເລີຍ ຢ້ານມັນອັກເສບເນາະ ກົວມັນດີກ່ອນ ແຕ່ວ່າຄັນມາໃສ່ພ້ອມກັນກະ ຄັນມັນດີມັນກະຊັດສ່ຳກັນ ອັນນີ້ມັນເປັນຄົນລະເບື້ອງ ກະເປັນໜັກຂອນ ຂ້າງທີ່ໃສ່ເລນນີ້ແຈ້ງແມ່ນບໍ່? ແຈ້ງ ເຫັນຊັດເຈນເລີຍເນາະ ຊັດເຈນເບິດ ແຕ່ວ່າຂ້າງນີ້ ເບື້ອງນີ້ບໍ່ຢາກ ບໍ່ເຫັນ ມັນເປັນຊີ້ນປຸງຫຸ້ມຕາເນາະແມ່ເນາະ ມັນຂາວເບິດ ໂອເຄ ໂອເຄ ເຂົາເອົາອອກມາເບິດ ຍັງຂັດຢູ່ບໍ່? ຂັດຢູ່ ເບິດແລ້ວ ແຕ່ວ່າມັນບໍ່ມີເລນຊື່ໆ ມັນຕ້ອງເລນຊ່ວຍ ມີເລນ ເອົ້າ ໂອເຄ ພີ່ນ້ອງເອີຍ ແລ້ວຮອດຊິໄດ້ແລ້ວ ບໍ່ມີຮອດເບິດແລ້ວ ເລື່ອງນີ້ບໍ່ຮອດເລີຍ ເລື່ອງນີ້ ອ້າວ ໂອເຄ ພີ່ນ້ອງເອີຍເນາະ ບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນເນາະ ທັງອັນນ່າ ເອື້ອຍອ້າຍ ທັງອາເມລິກາເນາະ ແລ້ວກະຜູ້ໃຫຍ່ໃຈດີທາງອັນຮົງກົງ ກໍຄືທາງເອື້ອຍຈັນເນາະ ພີ່ນ້ອງເນາະ ແລ້ວກະຜູ້ທີສາມກໍຄືແມ່ຕູ້ USA ເນາະ ຜູ້ທີ່ຊ່ວຍເຫຼືອທາງຄອບຄົວ ຫຼືວ່າຊ່ວຍບ່າວຫຼ້າມາຕະຫຼອດ ພີ່ນ້ອງເອີຍເນາະ ຊ່ວຍໃນເຂດເນາະ ຄອບຄົວຄົນທຸກຍາກ ແລ້ວກະຊ່ວຍໃນເລື່ອງຂອງອັນ ຄ່າຢູ່ຄ່າກິນພີ່ນ້ອງ ໃນການໄປຊ່ວຍເຫຼືອສັງຄົມ ຖ້າບໍ່ມີແມ່ຕູ້ເພິ່ນໜູນຫຼັງເນາະ ຢູ່ຄຽງຂ້າງ ກະບໍ່ມີ ບ່າວຫຼ້າກະຊິມາບໍ່ເຖິງໃນຈຸດນີ້ພີ່ນ້ອງເອີຍເນາະ ຈຸດທີ່ຊ່ວຍເຫຼືອປະສົບຄວາມສຳເລັດຫຼາຍໆດ້ານເນາະ ວ່າຈະເປັນທັງຄອບຄົວຄົນທຸກຍາກຫຼາຍໆໝ່ອງຫຼາຍໆບ່ອນ ພີ່ນ້ອງກະໄດ້ຮັບຄວາມຊ່ວຍເຫຼືອ ຈົນຄອບຄົວເຂົາມີຊີວິດທີ່ດີຂຶ້ນເນາະ ກໍຍ້ອນພະຄຸນຂອງອັນນ່າ ຜູ້ໃຫຍ່ໃຈດີຫຼາຍໆທ່ານເນາະ ທາງບ່າວຫຼ້າກໍປາບປື້ມໃຈຫຼາຍເນາະ ບໍ່ມີຫຍັງຊິຕອບບຸນແທນຄຸນ ກໍມີແຕ່ຄຳອວຍໄຊໃຫ້ພອນນີ້ເດີພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ໃຈດີທັງສາມທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ເຈັບປວດໝ່ອງໃດກໍຂໍໃຫ້ເຈົ້າຫາຍເດີເນາະ ຄືທາງແມ່ຕູ້ເພິ່ນກໍເຈັບອັນໃນເນື້ອໃນກາຍໃນເສັ້ນເນາະ ຫຼືວ່າໃນກະເພາະອາຫານໃນລຳໄສ້ເນາະ ທາງແມ່ເພິ່ນກະຈົນເຖິງເຂົ້າໂຮງໝໍພີ່ນ້ອງເອີຍ. ທາງບ່າວຫຼ້າກະຂໍເປັນກຳລັງໃຈຊ່ວຍ ຂໍໃຫ້ເພິ່ນຫາຍ ຫາຍໄວໆ ດີວັນດີຄືນຂຶ້ນເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເນາະ ແລ້ວກະຂໍໃຫ້ຄຸນງາມຄວາມດີຂອງອັນພໍ່ແມ່ເນາະ ແລ້ວກະທັງເອື້ອຍອ້າຍທີ່ຊ່ວຍເຫຼືອຄອບຄົວຄົນທຸກຍາກເນາະ ຂໍໃຫ້ບຸນກຸສົນເຫຼົ່ານັ້ນໂປດໄປຄຸ້ມຄອງເບິ່ງແຍງຮັກສາຄອບຄົວໝູ່ເຈົ້າເດີ ໃຫ້ຢູ່ເຢັນເປັນສຸກ ໃຫ້ມີແຕ່ຄວາມສຸກຄວາມຈະເລີນໃນເມືອງ ໃນເທດສະການປີໃໝ່ນີ້ ກໍຂໍໃຫ້ມີແຕ່ສິ່ງໃໝ່ໆ ແລະ ສິ່ງດີໆງາມໆເຂົ້າມາໃນຊີວິດເນາະ. ເອົ້າ ທາງບ່າວຫຼ້າກະເວົ້າບໍ່ຄ່ອຍເກັ່ງປານໃດເນາະ ແຕ່ກໍຕ້ອງຂໍໂທດຂໍອະໄພນຳເນາະ. ບ່າວຫຼ້າກະດີໃຈແຮງ ເວົ້າຫຍັງຈົນບໍ່ຖືກເນາະ ກະໄດ້ມີຜູ້ໃຫຍ່ນີ້ແຫຼະພີ່ນ້ອງເອີຍ ມາຊ່ວຍເຫຼືອ ກະຈັ່ງວ່າແມ່ຈັ່ງວ່າມີຊີວິດ ອັນນ່າ ຫູແຈ້ງຕາສະຫວ່າງເນາະ ຈັ່ງວ່າໄດ້ແນມເຫັນຫຼາຍໆສິ່ງຫຼາຍໆຢ່າງເນາະ ໄດ້ແນມເຫັນໜ້າລູກເນາະ ກະຄືວ່າປຽບສະເໝືອນອ້າຍກັບເອື້ອຍໃຫ້ຊີວິດໃໝ່ເນາະ ແມ່ບ່າວຫຼ້າ ແລ້ວກະມື້ນີ້ກະຍັງໃຫ້ອັນເສື້ອນ້ຳມັນອີກ. ໂອ້ຍ ບ່າວຫຼ້າດີໃຈຫຼາຍພີ່ນ້ອງເອີຍ ຈົນເວົ້າຫຍັງບໍ່ຖືກເນາະ. ທາງບ່າວຫຼ້າກະຂໍຂອບບຸນຂອບຄຸນຫຼາຍໆທ່ານພີ່ນ້ອງເອີຍ ອັນທັງ FC ແລ້ວກະ ອັນນ່າ ບໍ່ຊ່ອຍຫຍັງກະຊ່ອຍກັນເບິ່ງຄລິບ ບໍ່ຂ້າມໂຄສະນາພີ່ນ້ອງເອີຍເນາະ ຊ່ອຍກົດໄລກົດແຊ ຕິດຕາມໄວ້ເພື່ອເປັນກຳລັງໃຈໃຫ້ທາງບ່າວຫຼ້າແດ່ເດີພີ່ນ້ອງເອີຍເນາະ. ເນື່ອງໃນເທດສະການປີໃໝ່ນີ້ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກໍຊິໄດ້ ລ່ຳລາໄປກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ທາງວາລາກະນີ້ແຫຼະ ຊິໄດ້ຂຶ້ນໄປຢ້ຽມຢາມ ຫຼືວ່າໄປຊ່ວຍເຫຼືອສັງຄົມຕໍ່ໄປ ພີ່ນ້ອງເອີຍ. ປີນີ້ກໍໄດ້ ປີໜ້າກໍພົບພໍ້ກັນໃໝ່ອີກ ປີໜ້າພຸ້ນແຫຼະ ພີ່ນ້ອງເອີຍ ຫຼືວ່າຊິເປັນຈັ່ງໃດ. ປີນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ພໍ້ກັນໃໝ່ ພີ່ນ້ອງເອີຍ ຄລິບໜ້າ ບາຍບາຍ.